ຕືອນໄພສັງຄົມ ເຫດໂຈນລັກພາໂຕນັກທຸລະກິດຄົນຈີນ ເພື່ອປຸ້ນຊິງຊັບ ແລະ ຮຽກເງິນ, ສຸດທ້າຍໄດ້ເງິນເກືອບ 900 ລ້ານກີບ. ອີງຕາມຜູ້ໃຊ້ບັນຊີເຟສບຸກລາຍໜຶ່ງ ໄດ້ໂພສເຕືອນ ແລະ ເລົ່າເບື້ອງຕົ້ນໃຫ້ທາງເພຈຟັງ ເພື່ອເປັນການເຕືອນໄພໃນສັງຄົມ ໃນເວລາ 20 ໂມງ 1 ນາທີ ຂອງວັນທີ 14 ມັງກອນ 2026 ຜ່ານມາ, ເກີດເຫດມີຄົນຮ້າຍຈຳນວນສອງຄົນ ເພດຊາຍ ເປັນຄົນຈີນ ໄດ້ກໍ່ເຫດລັກພາໂຕຊາຍຄົນຈີນນຳກັນ ຢູ່ເຂດບ້ານທົ່ງກາງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ເພື່ອປຸ້ນຊັບ ແລະ ຮຽກເງິນຈຳນວນ 2 ລ້ານໂດລາ ຫຼື ປະມານເກືອບ 43 ຕື້ກວ່າກີບ. ຕາມການລາຍງານເບື້ອງຕົ້ນລະບຸວ່າ ຊາຍຄົນຈີນທີ່ຖືກລັກພາຕົວນັ້ນ ກ່ອນໜ້ານີ້ໄດ້ໄປກິນເຂົ້າຢູ່ທາງນອກ ແລະ ກຳລັງຈະເຂົ້າໃນເຮືອນ ແລ້ວໄດ້ມີຄົນຮ້າຍສອງຄົນລົງມາຈາກລົດເກັງ ບໍ່ຈື່ລຸ້ນ ແລະ ປ້າຍ ແລ້ວລີ້ຢູ່ບໍລິເວນຂ້າງຮົ້ວ ກ່ອນຈະສວຍໂອກາດຂຶ້ນລົດຂອງຜູ້ກ່ຽວ ແລະ ໄດ້ໃຊ້ມີດ, ປືນ ມາຈີ້ໃຫ້ຂັບລົດອອກຈາກເຮືອນ. ຫຼັງຈາກນັ້ນຄົນຮ້າຍໄດ້ມາປ່ຽນຂັບເອງ ແລ້ວໃຊ້ເຊືອກມັດມື ແລະ ໃຊ້ຜ້າປິດຕາ ແລ້ວຂັບຂີ່ລົດໄປຈົນຮອດບໍລິເວນທ່ານ້ຳຂອງ ເຂດບ້ານທ່າໃຫຍ່ ເມືອງສີໂຄດຕະບອງ ນວ. ເມື່ອຮອດຈຸດດັ່ງກ່າວ, ຄົນຮ້າຍກໍໄດ້ໃຊ້ມີດ ແລະ ປືນ ຈີ້ໃຫ້ຜູ້ກ່ຽວໂອນເງິນໃຫ້ຈຳນວນ 2 ລ້ານໂດລາ, ແຕ່ວ່າຜູ້ກ່ຽວໄດ້ຂໍຕໍ່ລອງລາຄາ ແລ້ວໄດ້ຕິດຕໍ່ໄປຢືມໝູ່ກ່ອນ ເປັນເງິນຈຳນວນ 41,339 ໂດລາ ຫຼື ປະມານເກືອບ 900 ລ້ານກີບ ໃຫ້ກັບຄົນຮ້າຍ ພ້ອມທັງໂທລະສັບສອງໜ່ວຍ. ພາຍຫຼັງຄົນຮ້າຍໄດ້ເງິນແລ້ວ ກໍປ່ອຍຕົວຜູ້ກ່ຽວໄວ້ໃກ້ກັບບໍລິເວນດັ່ງກ່າວ ກ່ອນຈະຂັບລົດຂອງຜູ້ເສຍຫາຍໄປຈອດຖິ້ມໄວ້ຢູ່ບໍລິເວນບ້ານສີບຸນເຮືອງທ່າ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ປັດຈຸບັນຜູ້ເສຍຫາຍໄດ້ເຂົ້າແຈ້ງຄວາມກັບເຈົ້າໜ້າທີ່ຮຽບຮ້ອຍ.